ເຂດຊົນນະບົດເຂົາເຈົ້າຈະ ໃນຕົກລະດູແລ້ງເຂົາຈະມາຖາງໄຮ່ເນາະ ຖາງໄຮ່ຖາງສວນອີ່ຫຍັງຕ່າງໆນະ. ບາງພີ່ນ້ອງກໍເຮັດມັນເນາະ ແຕ່ວ່າອັນນີ້ລາວຊິປູກເຂົ້າເຊີ ເປັນວິຖີຊີວິດເຂົາເຈົ້ານະພີ່ນ້ອງ. ແຕ່ກະມີຄວາມສຸກໄປອີກແບບເນາະ ສະອອນແຕ່ພາບບັນຍາກາດພີ່ນ້ອງທຸກຄົນເນາະ. ທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ກໍເຮົາມາຢູ່ທີ່ພູເຂົາບົນດອຍພີ່ນ້ອງ ມາຊົມບັນຍາກາດແຄມພູແຄມຜາເນາະ ພີ່ນ້ອງປະຊາຊົນເຂດນີ້ ຊົນນະບົດ ເຂົາຈະມີການປູກກ້ວຍເນາະ ເຮັດໄຮ່ເຮັດສວນເນາະ ບັນຍາກາດແຄມພູເຂົານະທຸກຄົນນະເນາະ. ມັນຈະເປັນປ່າກ້ວຍ ບໍ່ຮູ້ວ່າເຂົາຊິນຳໄຮ່ ຫຼືວ່ານຳເຂົ້າໄຮ່ ຫຼືວ່າປູກມັນນະທຸກຄົນ. ພຸ້ນ ເຂົາເຈົ້າຢູ່ພຸ້ນເນາະ. ມື້ນີ້ກໍນຳສະເໜີເລື່ອງລາວບັນຍາກາດບົນດອຍເນາະ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ພຸ້ນພີ່ນ້ອງ ເຂົາເຈົ້າເຮັດໄຮ່ເຮັດສວນເນາະ ມາເສຍຫຍ້າໄຮ່ນະທຸກຄົນນະ. ສົງໄສເຂົາຈະປູກເຂົ້າໃຊ່ເນາະ. ແຕ່ແຄມທາງເດ້ທຸກຄົນ ນີ້ຈະເປັນແຄມທາງເນາະ ຂ້າງນັ້ນກໍຈະເປັນພູເນາະ ເປັນພູ ວິວງາມຫຼາຍເລີຍ ວິວງາມຫຼາຍ. ໄຮ່ເຂົາເຈົ້າຈະຢູ່ໃນພູເຂົາເນາະ ຈະຢູ່ໃນບົນດອຍທຸກຄົນ. ຝົນຕົກໃໝ່ບັດນີ້ ເຄືອກຳລັງຂຶ້ນນີ້ເນາະ. ອ້າວ ໄດ້ ສະບາຍດີ. ມາເສຍຫຍ້າໄຮ່ບໍ່? ຮະ? ໂອ້ຍ ມາທ່ຽວຊົມບັນຍາກາດ ມາແຕ່ພຸ້ນ ສະຫວັນແກ້ວວິໄລ ນີ້ຄືນີ້. ບ້ານເລີຍເຈົ້ານະ? ບ້ານນ້ຳແມງບໍ່? ບ້ານນີ້ເກາະ ບ້ານນາບາບ ບ້ານນາບາບ. ມາເຫັນເຂົາເຈົ້າເສຍຫຍ້າໄຮ່ນະທຸກຄົນ ຄັບ ຫຍ້າໄຮ່ເນາະ ບັນຍາກາດໃນບົນດອຍເນາະ ພູເຂົາ. ໂອ້ຍ ຂຶ້ນມານີ້ລົມເຢັນດີເນາະ. ມາເສຍຜູ້ດຽວເລີຍ? ບໍ່ ກັບຜົວ. ລາວໄປຊິເລີຍຊະ? ໃສ່ກະລັບ ໄປເຊື່ອກະລັບ. ໄປເຊື່ອກັບດັກໜູຢູ່ໃນປ່າທຸກຄົນເນາະ. ຊິປູກເຂົ້າບໍ່? ຄາດຄະເນວ່າຊິປູກເຂົ້າ ຫຼັງຈາກເສຍແລ້ວ ລະປູກເຂົ້າເນາະ. ລາວຊິນຳເຂົ້າໄຮ່ນະທຸກຄົນເນາະ. ເວລານຳນີ້ຫຼາຍຄົນແລ້ວມານີ້ເນາະ. ຫຼາຍ ມາເດີຍປູກເລີຍເນາະ ປູກມາເດີຍ ມາໂທມາແຕ່ງນະທຸກຄົນເນາະ. ບັນຍາກາດເຂດຊົນນະບົດ ເຂດນີ້ເນາະ ຈະເປັນພູເຂົາເດ້ທຸກຄົນນີ້. ຍາມນັ້ນກໍມາຖາງແລ້ວນີ້ເນາະ ຖາງແລ້ວຄົນລະຄົນເນາະ. ໃຄແຕ່ມັນແຄມທາງ ບໍ່ໄດ້ເຮັດໂຫບໍ່? ຢ້ານງູເຫົ່າເນາະ ລາວຈະໄດ້ເຮັດໂຫເລີຍທຸກຄົນນີ້ເນາະ. ແຕ່ວ່າວິວບັນຍາກາດໄຮ່ລາວນີ້ງາມຫຼາຍທຸກຄົນເນາະ. ອັນນີ້ຈະເປັນອັນບົນດອຍເນາະ ຈະເຮັດໄຮ່ນະ ເຮັດໄຮ່ປູກເຂົ້າ. ຖ້າວ່າຈະເຮັດນານະ ຄືຊິບໍ່ໄດ້ພີ່ນ້ອງ ມັນສູງເນາະພີ່ນ້ອງ. ນີ້ເປັນປະເລີເນາະ. ຊົນເຜົ່າຜູ້ໄທບໍ່ ເຈົ້າກະ? ນີ້ເກືອບຮູ້. ເປັນລາວໂຊຍ. ລາວເສຍຫຍ້າໄຮ່ເນາະພີ່ນ້ອງ. ເສຍສອງຄົນນະ ແຕ່ວ່າອາຈວຍເພິ່ນໄປນັ້ນແຫຼະເນາະ ໄປເຊື່ອກະລັບນະທຸກຄົນ. ນີ້ກໍນຳສະເໜີເລື່ອງລາວ ເອົາພາບບັນຍາກາດ ເອົາມາຝາກມາຕ້ອນພີ່ນ້ອງໝົດສູ່ຜູ້ທຸກຄົນເນາະ ຢູ່ຕ່າງປະເທດ ຢູ່ຝັ່ງໄທຝັ່ງລາວເນາະ. ເຂດຊົນນະບົດພີ່ນ້ອງນີ້ ເຂດຊົນນະບົດເຂົາເຈົ້າຈະ ໃນຕົກລະດູແລ້ງເຂົາຈະມາຖາງໄຮ່ເນາະ ຖາງໄຮ່ຖາງສວນອີ່ຫຍັງຕ່າງໆນະ. ບາງພີ່ນ້ອງກໍເຮັດມັນເນາະ ແຕ່ວ່າອັນນີ້ລາວຊິປູກເຂົ້າເຊີ ເປັນວິຖີຊີວິດເຂົາເຈົ້ານະພີ່ນ້ອງ. ແຕ່ກະມີຄວາມສຸກໄປອີກແບບເນາະ ສະອອນແຕ່ພາບບັນຍາກາດພີ່ນ້ອງທຸກຄົນເນາະ. ຄັກຫຼາຍພີ່ນ້ອງ ມັນເປັນພູ ເປັນພູເປັນຜາເນາະ ແຕ່ວ່າມັນຢູ່ແຄມທາງ ເສັ້ນທາງໄປຈຸດສຸມເມືອງວັງພຸ້ນແຫຼະພີ່ນ້ອງ ລັດເອາະຄຳມ່ວນເນາະ. ມັນເປັນພູເຂົາໝົດແຖວນີ້ອ້ອມຮອບເນາະ. ໂອ້ ຍ່າງມາບໍ່ສູ່ເຈົ້ານະ? ຍ່າງເອົາ ເຄີຍ. ເຄີຍແຫຼະເນາະ. ລາວຕ້ອງໄດ້ຍ່າງໄປຍ່າງມານະທຸກຄົນ. ທາງເທິງລະເປັນສວນກ້ວຍເນາະ ອັນນີ້ເນາະ. ແຕ່ເພື່ອຊິເອົາລົງມາກໍອ່ອງພໍແຮງເນາະ ເສື້ອກະພ້າເນາະ ຕາກະເປົານັ້ນເນາະ. ເປັນປະຈຳນີ້ແຫຼະພີ່ນ້ອງ ກໍມີຄວາມສຸກໄປແບບ ແຕ່ວ່າຖ້າຜູ້ໃດບໍ່ຊິນເຄີຍນະ ພໍແຕ່ປີນຂຶ້ນມານີ້ກໍເມື່ອຍແລ້ວທຸກຄົນ ເມື່ອຍແລ້ວ. ຖ້າຜູ້ໃດບໍ່ຊິນເຄີຍເນາະ ເມື່ອຍແລ້ວ ເພາະວ່າກ່ອນມານີ້ກະເອົານ້ຳ ຮ່າຍນ້ຳໃສ່ກະຕຸກອີ່ຫຍັງຕ່າງໆນະທຸກຄົນ ມາເນາະ. ອັນນັ້ນກໍເປັນສວນມັນຕົ້ນ ມັນຕົ້ນຈຸເຈົ້າບໍ່? ນັ້ນນະ ສວນມັນຕົ້ນຈຸເຈົ້າບໍ່? ກົ້ນບໍ່ທັນເນາະ ກົ້ນບໍ່ທັນ ລາຄາກໍບໍ່ດີແດ່ ລໍເລີຍລໍ. ຍ່າງມາ ອັນນີ້ຈະເປັນບ່ອນເຊີນ້ຳເຂົາໄດ້ພີ່ນ້ອງ ກະຕຸກໄດ້ປະໂຫຍດເນາະ ເນາະ ເຂດຊົນນະບົດນີ້ ນີ້ ກະຕຸກນີ້ຖືໃສ່ນ້ຳມາກິນເນາະ. ຫາມາແຕ່ບ້ານບໍ່ນີ້ນະ ນ້ຳນະ? ໄປເອົານ້ຳສ້າງບໍ່? ນ້ຳບາດານເລີຍ. ອັນນີ້ກໍຫີນຝົນຟ້າເນາະ ເຂົາເຈົ້າຝົນໃຫ້ມັນເຮົານະທຸກຄົນ ມາທາງຮຸ່ນໄຮ່ເນາະ ເຮົາຂຶ້ນ ຕົກມາ ຖ້າວ່າເຮັດປີນີ້ລະປີໜ້າຈະບໍ່ໄດ້ເຮັດແມ່ນບໍ່? ເຮັດຄູ່ປີເລີຍ. ມັນກໍງາມເນາະ ເຮັດບ່ອນເກົ່ານີ້ໄດ໋. ເຮັດປີໜຶ່ງແຫຼະ ຍ້າຍຮອດ 3 ປີແລ້ວ ມາຢູ່ນີ້ອີກບໍ່? ຫຍັບມາບ່ອນເກົ່ານີ້. ຮອດ 3 ປີ ມັນຈະງາມຄືເກົ່ານະພີ່ນ້ອງ ວົນໄປວຽນມານະ. ພີ່ນ້ອງຊົນນະບົດເຂດນີ້ເນາະ ມັນບໍ່ເປັນຮາບພຽງ ກໍເລີຍເຮັດນາມີໄດ້ທຸກຄົນ ເລີຍເຮັດໄຮ່ເນາະ ຄືເຫັນນັ້ນແຫຼະ ພຸ້ນ ພີ່ນ້ອງ ຍ່າງຂຶ້ນສວນກ້ວຍລາວນະ ຈົນເມື່ອຍພຸ້ນແຫຼະ ເພື່ອຊິຮອດນີ້ເນາະ. ມັນເປັນຮ່ອມພູ ຮ່ອມພູເຂົາເນາະ ຮ່ອມພູຮ່ອມຜາເລີຍທຸກຄົນ. ໃຫ້ຂຶ້ນເບິ່ງເສົາໄຟຟ້າເນາະ ທາງລຸ່ມພຸ້ນ ຄືວ່າຕ່ຳໆໜຶ່ງທຸກຄົນ ຂະມິ້ມຢູ່ເນາະ. ອັນນີ້ມັນເປັນໂຮງງານຮ້າງບໍ່ນີ້ນະ? ອັນນີ້ນະ ເປັນໂຮງງານຮ້າງເນາະ. ໂອ້ ສັດປ່າຄືຊິຫຼາຍແທ້ເນາະ. ຕ້ອງໄດ້ເຮັດກັບດັກເນາະ ປະຊາຊົນເຂດນີ້ເຂົາກໍເຮັດກັບດັກ ຫາຢູ່ຫາກິນແບບທຳມະຊາດນະທຸກຄົນເນາະ ແຖວຮ່ອມພູຮ່ອມຜານີ້ແຫຼະ. ນີ້ກໍນຳເອົາພາບບັນຍາກາດມາຝາກມາຕ້ອນ FC ພີ່ນ້ອງທັງຝັ່ງໄທຝັ່ງລາວ ຕ່າງປະເທດເນາະ ນຳສະເໜີເລື່ອງລາວການເຮັດໄຮ່ເຮັດສວນ ທຸກໆປີທີສາມເນາະ ເຂົາຈະມາປູກເຂົ້າ ເຮັດອີກບ່ອນເກົ່ານີ້ພີ່ນ້ອງ ບາ 2 ປີເນາະ ເພາະວ່າຫຸ່ນຂຶ້ນງາມແລ້ວກໍເລີຍເອົາມາກັບມາເຮັດບ່ອນເກົ່ານະ. ແຕ່ລະບ່ອນເນາະ ຕ້ອງໄດ້ເດີນ ບາງບ່ອນກໍຂຶ້ນພູພຸ້ນແຫຼະນີ້ເນາະ ອັນໄຮ່ເນາະ. ຊິນເຄີຍແລ້ວກໍທຳມະດາເນາະ ແຕ່ລະປີເນາະ. ປີກາຍນີ້ຂຶ້ນພູເລີຍ ເທິງພູ ປີນີ້ແຫຼະບໍ່ໄດ້ເຮັດບໍ່? ພໍ່ແມ່ໄດ້ຈະບໍ່ໄດ້ມາມື້ນີ້ ບັດຊິແລ້ວລະຕ້ອງຫຼາຍຄົນມານຳໃສ່ກັນເນາະ. ເປັນຊີວິດບົນດອຍພີ່ນ້ອງເອີຍ ກິນແລ້ວເນາະ. ໂອ້ຍ ບັດມື້ນຳໄຮ່ແຕ່ລະມ່ວນເນາະ ຫຼາຍຄົນເນາະ. ມື້ນັ້ນມີການນັ້ນແຫຼະເນາະ ຊື້ຫາໄກ່ຫາຫຍັງແລ້ວມາສູ່ໝູ່ກິນເນາະ. ລະຫວ່ານກັນນະ ເປັນການລະຫວ່ານກັນນະທຸກຄົນເນາະ. ແຖວເຂດຊົນນະບົດນີ້ພີ່ນ້ອງຕ້ອງໄດ້ມາຊ່ອຍເຫຼືອກັນເວລານຳເຂົ້າເນາະ ເຂົາເອີ້ນວ່ານຳໄຮ່ນະທຸກຄົນ. ນຳໄຮ່. ນ້ຳໄຮ່ ເອີ້ນຄືດຽວເນາະ ກັບແຕ່ກ່ອນເນາະ ນ້ຳໄຮ່ບໍ່? ນ້ຳໄຮ່ ເອີ ນ້ຳໄຮ່ຄືດຽວພີ່ນ້ອງ. ໂອ້ ສຽງນົກທຸກຄົນເດີ. ມາ ຂອບໃຈເດີ. ມາແຕ່ບ້ານແກ້ວວິໄລແຫຼະ ຂ້ອຍກະເຄີຍມາແຕ່ ເຮົາຄິດວ່າແຂະ ມາແຕ່ວິລະ ເອົາພາບບັນຍາກາດ ພາກພີ່ພາກນ້ອງຊື່ໆ.